ສະບາຍດີ ສະບາຍດີພີ່ນ້ອງ, ພົບກັບຊ່ອງຢູທູບ ບ່າວໄຊຄຳ Channel ພີ່ນ້ອງ. ມື້ນີ້ບ່າວໄຊຄຳ Channel ຊິມາຣີວິວລົດໄຖນາໃຫຍ່ເນາະ, ລົດໄຖນາຂອງອັນໝູ່ບ່າວໄຊຄຳ Channel ເນາະ ມາຈອດໄວ້ໃນເຮືອນ. ໄປພີ່ນ້ອງ ໄປເບິ່ງ ໄປຣີວິວເບິ່ງນຳກັນພີ່ນ້ອງ. ໂທ້ ລຸ້ນໃດອັນນີ້ນະ ຄູໂບຕ້າ M704 ພີ່ນ້ອງ. ປະມານນີ້ພີ່ນ້ອງ, ເຄື່ອງມັນກະໃຫຍ່ເດ້ພີ່ນ້ອງເອີຍ ເຄື່ອງກະ ເຄື່ອງໃຫຍ່. ອັນນີ້ຊິເປັນຫຍັງນີ້ພີ່ນ້ອງນີ້ນະ? ອັນນີ້ຊິເປັນອັນຍໍຄາດທາງຫຼັງບໍ່ນີ້ພີ່ນ້ອງ? ຍໍຄາດບໍ່? ແນວເລັ່ງ ໄປເລາະວຽນເບິ່ງກ່ອນ ພາວຽນເບິ່ງກ່ອນພີ່ນ້ອງ. ອັນນີ້ ຣີວິວລົດແທັກເຕີພີ່ນ້ອງເອີຍ, ລົດດຸດ ເປັນລຸ້ນອັນສາມພະນຽງເດ້ພີ່ນ້ອງເອີຍ, ສາມພະນຽງເນາະ. ເພິ່ນເຮັດນີ້ ເພິ່ນເອົາມາດຸດສວນມັນເພິ່ນ ສາມພະນຽງເດ້. ມາຣີວິວພີ່ນ້ອງ ບັກໃຫຍ່ເນາະ ເນາະ. ໂອ້ຍ ຍໍຈົນບໍ່ຂຶ້ນພຸ້ນແຫຼະນີ້ ໃຫຍ່ເດ້ພີ່ນ້ອງເອີຍ ບັກໃຫຍ່ອັນນີ້ນະ. ໂທ້ ຫຍັງອັນນີ້ພີ່ນ້ອງ ມີເຫຼັກລັອກເຫຼັກຫຍັງຂ້າງໃນເນາະ ບັກໃຫຍ່ໜຶ່ງ. ປາໂທ້ ລຸ້ນກາງເດ້ພີ່ນ້ອງເອີຍ, ຄັນລຸ້ນໃຫຍ່ມັນຊິໃຫຍ່ກວ່ານີ້. ເອົາເດ້ ບັກໃຫຍ່ເນາະ ຢາງນີ້ກໍບັກໃຫຍ່. ອຸ້ຍ ຍໍຈັກຊິຂຶ້ນຫຼືບໍ່ເນາະ ຣີວິວເບິ່ງພີ່ນ້ອງ. ອັນນີ້ພີ່ນ້ອງ ໃຫຍ່ເດ້ພີ່ນ້ອງເອີຍ. ປາໂທ້ ຄູໂບຕ້າ ແຕ່ວ່າອັນນີ້ຊິເປັນອັນກະລິກລົມເດ້ພີ່ນ້ອງ, ກະລິກລົມເພິ່ນອັນນີ້ ກະລິກແບບອັນຍໍແນວພະນຽງ ຍໍແນວອັນດຸດຂຶ້ນນະພີ່ນ້ອງ, ຍໍຂຶ້ນຍໍລົງ ປົງຂຶ້ນປົງລົງນະພີ່ນ້ອງເອີຍ. ອັນນີ້ ຍໍຂຶ້ນຍໍລົງເພິ່ນວ່າ. ອັນນີ້ເພິ່ນກໍຊິບັງໄວ້ຕາຢູ່ທາງໃນ ຕານີ້ ໃຊ້ອັນນີ້ບັງໄວ້ແລ້ວ ມັນໄດ້ຊິເຫັນຮຸງເນາະພີ່ນ້ອງເນາະ, ບັງຕາມັນໄວ້ແລ້ວນີ້ ມັນໄດ້ຊິເຫັນຮຸງ. ໃຊ້ໂຄງເຫຼັກບັງໄວ້ ບັດກາງຄືນຫັ້ນໄດ້ຊິເຫັນຮຸງ ໄປບັງໄວ້ເບິດແລ້ວ. ໃຊ້ໂຄງເຫຼັກກັນໄວ້ໝົດ ກັນຢ້ານໄມ້ຖືກຕາມັນຫັ້ນນະ ເດ້. ບັກໃຫຍ່ເດ້ພີ່ນ້ອງເອີຍ ບັກໃຫຍ່ເດ້ ຣີວິວ ປາ ບັກໃຫຍ່ເນາະ. ໄປຂຶ້ນເບິ່ງເທິງໆ ບາດນີ້ ປະມານຈັກແມັດອັນນີ້ນະ? ປະມານ 2 ແມັດບໍ່? 2 ແມັດເນາະ 2 ແມັດປາຍ. ພະນຽງໜ້າ ອັນພະນຽງດຸດນີ້ 2 ແມັດປາຍພີ່ນ້ອງ. ໄປເຂົ້າໄປເບິ່ງ ເບິ່ງ ບ່າວໄຊຄຳ Channel ຊິພາຂຶ້ນໄປເບິ່ງ ໄປເບິ່ງທາງໃນເນາະ. ເບິ່ງ ເອີຍ ຊິພາຂຶ້ນເບິ່ງພີ່ນ້ອງເອີຍ. ນີ້ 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 ພາຂຶ້ນໄປເບິ່ງເທິງໆ ເນາະ. ນີ້ພີ່ນ້ອງ ນີ້ຊິເປັນພວງມາໄລມັນທາງເທິງເດ້ພີ່ນ້ອງເອີຍ. ນີ້ນະ ນີ້ ພວງມາໄລມັນອັນນີ້ນະ ອັນນີ້ຈັກຊິແມ່ນຫຍັງອັນນີ້ນະ. ລົດສ່ຽວແຫຼະມາປະໄວ້ໃຫ້ ມາຝາກນຳອັນນີ້ ພວງມາໄລມັນອັນນີ້ ນີ້ ແນວອັນລ້ຽວບໍ່ນີ້ ແນວຫຍັງກໍອັນນີ້ນະ ພວງມາໄລຟັງຊັນເພິ່ນຫັ້ນເດ້ ພວງມາໄລເພິ່ນເດ້ອັນນີ້ນະ. ອັນນີ້ຈັກຊິແມ່ນຫຍັງເນາະ ອັນນີ້ເນາະ ອັນນີ້ເບຣກມັນບໍ່ ຄືມັນຫຍັງອັນນີ້ ບໍ່ເປັນຫຍັງດອກ ບໍ່ໄດ້ອັນນະ ບໍ່ໄດ້ ມັນບໍ່ມີກະແຈ ມັນຊິເປັນຫຍັງ? ເບຣກ ຄັນເລັ່ງອ່ອນໆ ໜຶ່ງ ຄັນເລັ່ງນີ້ ນີ້ ຄັນເລັ່ງນີ້ ນີ້ອ່ອນໆ ນີ້. ໂອ້ຍ ແອບບໍ່ເກີນມື້ໜຶ່ງດອກ ບໍ່ຢ້ານດອກ. ມັນບໍ່ໄດ້ເລກໜຶ່ງ ມັນຊິໄດ້ໄວ ກໍບໍ່ເລັ່ງ ມັນກໍຕືດ ຕືດ ຕືດ ຕືດໄປ. ນີ້ພີ່ນ້ອງ ມັນຫຼາຍແນວອີ່ຫຼີໄດ໋ນີ້ນະ ຣີວິວພີ່ນ້ອງເອີຍ. ອັນເດ ປາໂທ້ ປະມານເທົ່າໃດນີ້ນະ ເຂັມໄມ້ມັນນີ້ເບິ່ງ ເຂັມໄມ້ມັນກໍມືດມົວໝົດແລ້ວ ມີແຕ່ຂີ້ດິນ. ມາຍັງເກາະນ້ຳມັນກໍມີເນາະ ເຂັມນ້ຳມັນ ເຂັມໄມ້ ປະມານນີ້ແຫຼະ. ອັນນີ້ມັນແມ່ນບ່ອນປ່ຽນບໍ່ ອັນນີ້ນະ? ປາໂທ້ ຫຼາຍແນວຕໍ່ອີ່ຫຼີອັນນີ້ເນາະ. ແນວປ່ຽນເລກກໍໄດ້ນີ້. ແນວຕໍ່ແນວຫຍັງກໍຄົບໝົດຢູ່ໃນນີ້. ໜຶ່ງ ແນວຍໍ ຍໍຜະໜອກ ຍໍຜະນຽງ ຄົບໝົດ ອັນນີ້ຜູ້ ຫຼາຍແທ້ໆ ຫຼາຍແນວອີ່ຫຼີ ຫຼາຍແນວ. ອັນນີ້ຄືຊິແມ່ນເບກ ອັນນີ້ນະ ເບກ ອັນນີ້ນີ້ແມ່ນລະເບກນີ້ ອືດ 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 ນີ້ເບກ ນີ້ເບກ ປະມານນີ້ລະເບກນີ້ ພວງມາໄລ. ອັນນີ້ຄືຊິເປັນອັນ ຈັກຄືສັງ ອັນສອງແນວສາມແນວ ຫຼາຍແນວແທ້ໆ ຄູໂບຕ້າເດີນີ້ນະ ພີ່ນ້ອງເອີຍ. ອັນນີ້ເປັນຄູໂບຕ້າ ຄູໂບຕ້າເທົ່າໃດເກາະ ເທົ່າໃດເກາະ 704 704 ບໍ? 7040 ເອົາເດ້ ໂອ້ ເພິ່ນ ຫຶ ອັນນີ້ກໍຊິເປັນບ່ອນຕາ ເປີດຕາມັນເນາະ ນີ້ນະ ເປີດຕາເນາະ ອັນນີ້ ອັນນີ້ບ່ອນນັ່ງເພິ່ນ ອັນນີ້ນີ້ ຕາໜ້າຕາຫຼັງຫັ້ນເດ້. ຖ່າຍຄລິບອັນນີ້ເດີ ຊິຂຶ້ນມາອີກ ຊິໄປອັນທ່ຽວກ່ອນຊິ. ປ້າ ເອີຍ ບັກໃຫຍ່ພີ່ນ້ອງເອີຍ. ປ້າ ໂອ້ ຕີນນີ້ກໍຊິໄດ້ຢູ່ເປັນເຄິ່ງໂຕນ ປະມານ 500 ກິໂລ ຕີນນີ້ກໍດີ ໃຫຍ່ເດ້ຕີນເພິ່ນນີ້. ເອົາມາຫຍັງອັນນີ້ ມີຕາຫຍັງອີກເນາະ ຕາຫຍັງອັນນີ້ ກົງເຫຼັກ. ໂອ້ ຢາງບໍ່ຢາກອັນດີປານໃດ ຢາງມັນຢາກອັນໝົດແຫຼະ ຢາງມັນຢາກເປີກໝົດແຫຼະ ຢາງມັນຍືດອອກໝົດແຫຼະ. ປະມານນີ້ແຫຼະພີ່ນ້ອງເອີຍ ແທັກເຕີ ຣີວິວລົດແທັກເຕີ ລົດດຸດ. ປ້າໂທ້ ບັກໃຫຍ່ເນາະ. ບັກໃຫຍ່ເດ້ພີ່ນ້ອງເອີຍ ອັນນີ້ ປ້າໂທ້ ມື້ນີ້ເນາະ ຣີວິວໃຫ້ພີ່ນ້ອງເບິ່ງ ລົດດຸດ ຫຼືວ່າລົດໄຖນາໃຫຍ່ ລົດຂອງໝູ່ ແລ້ວມາຈອດໄວ້ໃນເຮືອນບ່າວສາຍຄຳ Channel ບັກໃຫຍ່ພີ່ນ້ອງເອີຍ. ຮະ ໄມ້ ເຮີ້ຍ ໄມ້ ບັກໃຫຍ່ພີ່ນ້ອງ. ລາຄາກໍປະມານຢູ່ 700,000 ປາຍພີ່ນ້ອງ ຫຼືວ່າ 600,000 ປາຍ ລາຄາມືສອງ ເພິ່ນໄປຊື້ 600,000 ປາຍ. ມືໜຶ່ງກໍແພງແລ້ວ ລ້ານປາຍພຸ້ນແຫຼະມືໜຶ່ງ. ອັນນີ້ພີ່ນ້ອງ ຂໍຈົບຄລິບເດີພີ່ນ້ອງເດີ ຊິປະມານນີ້ແຫຼະ ລົດດຸດມືສອງ ໝູ່ມາປະໄວ້ໃນເຮືອນເນາະ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ.